ມື້ນີ້ກໍສົ່ງສະການ ຫຼືວ່າປະຊາສະໝັກກິດສົບເດ້ພີ່ນ້ອງ ບ້ານນາເຕີຍ ຫຼືວ່າສົບພໍ່ເຖົ້າຊາຍ ບ້ານນາເຕີຍເຮົາພີ່ນ້ອງ. ເຮົາຕ້ອງຂອບຄຸນຂອບໃຈຄັກແນ່ ມັນຕ້ອງໄດ້ເຕັມທີ່ ແຕ່ວ່າຄົນກໍຖືວ່າຫຼາຍຢູ່ເດີພີ່ນ້ອງເດີ ບ້ານນາເຕີຍເຮົານີ້ ເຂົ້າບໍ່ທັນເນາະ ມັນກໍຮອດຍາມແລ້ວວ່າຊັ້ນຊະ ເຮັດຈັ່ງໃດກໍແຕ່ວ່າມັນບໍ່ເປັນຂອງເຮົາແລ້ວ ເປັນຂອງອື່ນວ່າຊັ້ນເນາະ ມີຫຍັງກໍຊ່ອຍກັນເບິດທຸກຜູ້ທຸກຄົນຢູ່ໃນນອກໃນນາເນາະ ມາຫາສົບຫາເມນຂອງຜູ້ໃສ່ລົດເນາະ ຫຼືວ່າເຄື່ອງຂອງລາວນີ້ແຫຼະເນາະ ເປັນຖົງເປັນໄພ ສິ່ງທີ່ໃຫ້ລາວ ເອົາຜ້າບັງສະກຸນລະ ພາກັນເອົາໄປ ພາກັນເອົາໄປນຳຜ້າບັງສະກຸນ ເພາະວ່າມັນຈະໄດ້ເກະກະ ຈ້າ. ອ້າງ ຖືວ່າພາຍນາງຫາງໄກ່ຕຽມຖອຍເດີ ກວາດສິ່ງບໍ່ດີທີ່ອອກຈາກເຮືອນ ໃນເວລາ 32 ກັນຍາ ອອກໄປນຳຮ່າງກາຍຂອງເພິ່ນ ກະໂຍກະຊາເພິ່ນແຫຼະເນາະ ສິ່ງທີ່ບໍ່ດີເປັນຫຍັງຊະ ແນວມັນດີກໍຖືວ່າໃຫ້ມັນຍັງຢູ່ເນາະ ສິ່ງທີ່ບໍ່ດີກໍໃຫ້ມັນໄປ ເຮັດໃຫ້ມັນກາຍເປັນທີ່ນີ້ໄປເປັນຄົນອື່ນວ່າຊັ້ນຊະ 32 ກັນຍາ ກໍໄປນຳຮ່າງກາຍຂອງລາວເພິ່ນແຫຼະເນາະ ກໍຖືວ່າໄປຮ່ວມໃຫຍ່ນຳລູກນຳບ້ານນຳຫຼານນຳເມືອງນຳເຮືອນນຳຊານນຳແປ້ນ ເພິ່ນກໍໄດ້ປັນໃຫ້ເນາະ ຊື້ມາໃຫ້ໃໝ່ກໍຫຼັງບັກໃຫຍ່ເນາະພີ່ນ້ອງເຮົາ ນອກນັ້ນເພິ່ນກໍເອົາໃນເຮືອນໃນຊານມັດໃຫ້ຮຽບຮ້ອຍວ່າຊັ້ນຊະ ກໍຖືວ່າທາງໃດອອກກ່ອນເນາະ ກໍຖືວ່າ ເອົາ ຄືຜູ້ອອກທາງໜ້າຈົວ ມາຢູ່ທາງຫຼັງເນາະ ກໍບໍ່ເຫັນໃນຮູບເລີຍເນາະ ສາມະເນນເຮົາເນາະ ເອົາເບິ່ງນຳກັນເດີ ແຂງຕີນແຂງມືວ່າຊັ້ນຊະ ຄ່ອຍໆໄປ ນັ້ນແຫຼະ ມັນຊິບໍ່ຄັບແຄບ ຫຼືວ່າກຳປະຕອກປະຕູເນາະ ເອົາ ອອກຈາກເຮືອນຈາກຊານເດີ 32 ວິນຍານໄປນຳຮ່າງກາຍຂອງເຈົ້າເດີຊາຍເດີ ເອີ້ນເອົາ ເພິ່ນລະໄປເກີດດີສົມບູນຢູ່ປ່າຊ້າເນາະ ພ້ອມຖ້າມື້ເກັບໝູ່ເກັບດ້ຽວວ່າຊັ້ນຊະ ກໍຖືວ່າຢູ່ໃນວັນທີນີ້ແຫຼະ ວັນພຸດ ຮະ ຖື ເອົາ ຍັງຂອງບັງເດີ ມາເອົາເຄື່ອງບັງແດ່ ຍັງຫຼາຍແນວຢູ່ໃດ ເອົາ ຍັງເຄື່ອງບັງ ຍັງເຄື່ອງບັງ ຫຼືວ່າຂອງຍາຄູນ້ຳດື່ມເພິ່ນນີ້ແຫຼະເນາະ. ຍັງເຄື່ອງບັງມາເອົາແດ່ ຍັງບໍ່ມີຜູ້ເອົາຊ້ຳນີ້ ຂອງໄປບັງ ຂອງໄປບັງ ຜູ້ຕົ້ນກັບອັນໝອນສາດເນາະ ຫຼືວ່າເສື້ອສົ້ງເນາະ ທີ່ບັງໃຫ້ເພິ່ນມື້ນີ້ເນາະ ພາກັນມາເອົາໄປແດ່ວ່າຊັ້ນຊະ. ເອົາສາດໂຕຮອງພື້ນນີ້ເນາະ ເອົາໄປໃຫ້ເພິ່ນ ໂຕມັນຢູ່ລຸ່ມໝູ່ນີ້ເນາະ ສາດໂຕຮອງພື້ນເອົາໄປ ເບິດແລ້ວ ອ່ະ ກະຊັ້ນກະຖືວ່າຈະໄດ້ຍຸຕິສ່ຳນີ້ເນາະ ຜູ້ຂ້າທີ່ເນາະ ເພາະວ່າຈາຈິ້ຈຸ້ຍເນາະ ຈະໄດ້ໄປຕໍ່ ໄປເວົ້າໃຫ້ເພິ່ນຢູ່ທາງປ່າຊ້າອີກເນາະ ວ່າຊິໄປງານລ້ຽງ ຍັງບໍ່ທັນໄດ້ໄປສ່ຳນີ້ເນາະ ເຈົ້າ. ອ່ະ ເກີດດີເຖິງສຸກເດີ ໄດ້ໄປບໍ່? ໄປຊຸມນີ້ນະ ໄປ ໄປແລ້ວ ໄປຕ້ອງໄປ ຈ໊ະເອ ຈ໊ະເອ ມີອະໄລໂຕເດັດບ້າງວັນນີ້? ໄປດີເດ້ ທາງເຂົ້າເຮືອນທຸກເພິ່ນນະ ມີແຕ່ກິນ.